ຢາໂຄບມີລູກຊາຍ12 ຄົນ. ພວກເຮົາຈະມາຮຽນຮູ້ກັນກ່ຽວກັບລູກຊາຍ12 ຄົນຂອງຢາໂຄບ ເພື່ອຈະເວົ້າກ່ຽວກັບລູກຫົວປີ ຫຼືວ່າລູກຊາຍ ຫຼືວ່າລູກກົກ. ດັ່ງນັ້ນ ຢາໂຄບມີລູກທັງໝົດ12 ຄົນເນາະ ແລະ ລູກກົກ ຫຼືວ່າລູກຫົວປີ ເພິ່ນມີຢູ່ສີ່ປະເພດກຸ່ມຄົນເນາະ. ກ່ອນອື່ນໝົດ ພວກເຮົາຈະມາຮຽນຮູ້ກ່ຽວກັບລູກກົກທັງສາມລຸ້ນຂອງເພິ່ນ ທີ່ເປັນລູກກົກທາງກາຍະພາບກ່ອນເນາະ. ລູກກົກຂອງຢາໂຄບແມ່ນຣູເບັນ. ຢ່າງໃດກໍຕາມ ລາວໄດ້ນອນກັບບິນຮາ ເມຍນ້ອຍຂອງພໍ່ຂອງລາວ. ດັ່ງນັ້ນ ລາວຈຶ່ງສູນເສຍສິດ ແລະ ພອນໃນຖານະເປັນລູກກົກ. ສະນັ້ນ ຖ້າພີ່ນ້ອງເບິ່ງໃນພະທຳປະຖົມມະການ ບົດທີ 35 ຂໍ້ທີ 22 ກ່າວວ່າ, ເມື່ອຢາໂຄບໄດ້ອາໄສຢູ່ໃນດິນແດນນັ້ນ, ຣູເບັນໄດ້ລັກນອນນຳນາງບິນຮາ ເມຍນ້ອຍຄົນໜຶ່ງຂອງພໍ່ຕົນ. ເມື່ອຢາໂຄບຮູ້ເລື່ອງນີ້, ເພິ່ນກໍຮ້າຍຫຼາຍ. ຢາໂຄບມີລູກຊາຍ12 ຄົນ. ດັ່ງນັ້ນ ພະຄຳພີຈຶ່ງໄດ້ບັນທຶກໄວ້ວ່າ ຣູເບັນໄດ້ນອນກັບບິນຮາ ເມຍນ້ອຍຂອງພໍ່ລາວ. ແລະ ເມື່ອເວົ້າເຖິງປະຖົມມະການບົດທີ 49 ຂໍ້ 3 ຫາຂໍ້ 4 ເນາະ ກ່າວວ່າ ຣູເບັນເປັນລູກກົກຂອງເຮົາ ຊຶ່ງເປັນກຳລັງ ແລະ ເປັນຜົນແຮກແຫ່ງເຫື່ອແຮງຂອງເຮົາ, ທັງຂະຫຍັນ ແລະ ອົງອາດໃນບັນດາລູກຂອງພໍ່, ແຮງເທົ່າທຽມດັ່ງກະແສນ້ຳຊັດຊົນໄປ. ແຕ່ເຈົ້ານັ້ນຈະບໍ່ແມ່ນບຸລຸດຄົນສຳຄັນ, ເພາະເຈົ້າລັກນອນນຳເມຍນ້ອຍຂອງຂ້ອຍ. ເຈົ້າຈຶ່ງເຮັດໃຫ້ຂ້ອຍເສື່ອມເສຍກຽດສັກສີ, ເຮັດໃຫ້ຕຽງຂ້ອຍມີລາຄີ ເປັນມົນທິນໄປຕະຫຼອດ. ສະນັ້ນ ພະຄຳພີນີ້ມັນເກີດຫຍັງຂຶ້ນພີ່ນ້ອງ? ຣູເບັນເນາະ ລູກກົກທາງກາຍະພາບຂອງຢາໂຄບ, ລາວໄດ້ສູນເສຍສິດ ແລະ ກະພະພອນ ແມ່ນບໍ່ ຂອງລາວ ຈາກພໍ່ຂອງລາວ ແມ່ນບໍ່? ແລະ ຄົນທີສອງແມ່ນລູກກົກຕາມເຊື້ອສາຍ. ສະນັ້ນ ຍ້ອນວ່າລູກກົກຄົນທຳອິດ ກໍຄືຣູເບັນ ໄດ້ສູນເສຍຄຸນຄ່າເນາະ ໃນການໄດ້ຮັບພອນ, ໄດ້ສູນເສຍໂອກາດໃນການໄດ້ຮັບພອນລູກກົກຫັ້ນ, ພອນດັ່ງກ່າວນັ້ນຈຶ່ງຕົກລົງໄປຫາລູກຊາຍຄົນທີສອງ. ລູກຊາຍຄົນທີສອງຂອງຢາໂຄບແມ່ນຊິເມໂອນເນາະ, ລູກຊາຍຄົນທີສາມແມ່ນເລວີ. ສຳລັບລູກຊາຍຄົນທີສອງແມ່ນຊິເມໂອນ. ພິທີການອັນສັກສິດຂອງອົງພະຜູ້ເປັນເຈົ້າ ຫຼືວ່າພິທີຕັດ ແມ່ນບໍ່, ໄດ້ຖືກໃຊ້ເພື່ອເປັນເຄື່ອງມືໃນການແກ້ແຄ້ນປະຊາຊົນຂອງຊີເຄມ. ເມື່ອດີນາ ນ້ອງສາວຂອງພວກເຂົາ ຖືກຂົ່ມຂືນ ແມ່ນບໍ່? ສະນັ້ນ ພວກເຂົາໄດ້ໃຊ້ພິທີກຳອັນສັກສິດຂອງອົງພະຜູ້ເປັນເຈົ້າໃນການແກ້ແຄ້ນ, ທັງໆທີ່ພິທີກຳນີ້ ຫຼືວ່າພິທີການສັກສິດນີ້ເປັນແຜນການຂອງອົງພະຜູ້ເປັນເຈົ້າ, ເປັນວຽກງານຂອງອົງພະຜູ້ເປັນເຈົ້າທີ່ພະອົງໃຊ້ເພື່ອສ້າງ, ເພື່ອທີ່ຈະຍົກລະດັບໃຫ້ມະນຸດຊາດໄດ້ຮັບຄວາມລອດພົ້ນຫຼາຍຍິ່ງຂຶ້ນ, ແຕ່ພວກເຂົາເອົາໄປນຳໃຊ້ໃນທາງບໍ່ຖືກຕ້ອງ ພີ່ນ້ອງ. ຖ້າພວກເຮົາເບິ່ງຢູ່ໃນພະທຳປະຖົມມະການ ບົດທີ 34 ຂໍ້ທີ 24 ຫາ 27 ຊົງກ່າວວ່າ, ປະຊາຊົນທຸກຄົນຕ່າງກໍເຫັນດີເຫັນພ້ອມນຳສິ່ງທີ່ຮາໂມກັບຊີເຄມໄດ້ສະເໜີມານັ້ນ. ສະນັ້ນ ຜູ້ຊາຍທຸກຄົນໃນເມືອງນີ້ຈຶ່ງພາກັນຮັບພິທີຕັດ. 3 ວັນຕໍ່ມາ, ໃນຂະນະທີ່ພວກຜູ້ຊາຍຊາວເມືອງຍັງເຈັບປວດຢູ່ເພາະຮັບພິທີຕັດນັ້ນ, ລູກຊາຍສອງຄົນຂອງຢາໂຄບ ຄືຊິເມໂອນ ແລະ ເລວີ ຜູ້ເປັນອ້າຍຂອງນາງດີນາ ໄດ້ຖືດາບເຂົ້າໄປໃນເມືອງຢ່າງບໍ່ມີໃຜຄິດສົງໄສ ແລະ ສັງຫານພວກຜູ້ຊາຍທັງໝົດໃນເມືອງຖິ້ມ, ລວມທັງຮາໂມ ແລະ ຊີເຄມ ລູກຊາຍຂອງລາວດ້ວຍ. ແລ້ວພວກເຂົາກໍໄດ້ພານາງດີນາໜີອອກຈາກເຮືອນຂອງຊີເຄມ. ຫຼັງຈາກສັງຫານພວກຜູ້ຊາຍຢູ່ໃນເມືອງແລ້ວ, ລູກຊາຍຄົນອື່ນໆຂອງຢາໂຄບກໍປຸ້ນສະດົມເມືອງ ເພື່ອແກ້ແຄ້ນໃຫ້ນາງດີນາ ນ້ອງສາວຂອງພວກຕົນ ເພາະຖືກໝິ່ນປະໝາດ. ນັ້ນຄືຖ້ອຍຄຳຂອງອົງພະຜູ້ເປັນເຈົ້າເນາະພີ່ນ້ອງ. ດັ່ງນັ້ນ ຊິເມໂອນ ແລະ ເລວີ ໄດ້ເຮັດບາບ, ພວກເຂົາໄດ້ກະທຳຄວາມຜິດບາບ, ພວກເຂົາຕັ້ງໃຈທີ່ຈະເຮັດຄວາມຜິດບາບນີ້ ແລະ ດ້ວຍຄວາມຕັ້ງໃຈດັ່ງນັ້ນ ຢາໂຄບເນາະ ໃນພະທຳປະຖົມມະການບົດທີ 49 ຂໍ້ 5 ຫາຂໍ້ 7 ຈຶ່ງເປັນຖ້ອຍຄຳທີ່ຢາໂຄບ ທີ່ເປັນຄວາມຕັ້ງໃຈສຸດທ້າຍກ່ອນທີ່ລາວຈະເສຍ, ເພິ່ນໄດ້ກ່າວວ່າ, ສ່ວນຊິເມໂອນ ແລະ ເລວີນັ້ນເປັນພີ່ນ້ອງດຽວກັນ, ເມົາແຕ່ໃຊ້ອາວຸດຍຸດທະ ພັນ ຮ່ວມກັນເຂັ່ນຂ້າ. ຂ້ອຍຈະບໍ່ມີໜ້າໃນການສົນທະນາລັບກັບພວກເຂົາ, ທັງຈະບໍ່ເຂົ້າໄປປະຊຸມບ່ອນໃດໆນຳເດັດຂາດ, ເພາະພວກເຂົາຂ້າຄົນຕັ້ງຫຼວງຫຼາຍ, ລົ້ມຕາຍກັນມາກມາຍ ກໍເພາະຄວາມໂກດຮ້າຍ. ພວກເຂົາໄດ້ໃຊ້ມີດຕັດເອັນຂະໜອງງົວເຖິກ, ສະໜຸກດຸດັ່ງກິລາຈົນງົວຂາພິການຍ້ອນ. ຂ້ອຍຂໍສາບແຊ່ງໄວ້ຄວາມໂຫດຫ້ຽມຂອງພວກເຂົາ, ຍ້ອນເມົາມົວໂມໂຫຈຶ່ງລືມຕົວເຮັດຊົ່ວໄວ້. ຂ້ອຍຈະໃຫ້ພວກເຂົາແຕກກະຈັດກະຈາຍໄປໃນທົ່ວອິດສະຣາເອນ. ຂ້ອຍຈະໃຫ້ພວກເຂົາແຕກກັນໃນພວກເຂົາເຈົ້າເອງ. ພີ່ນ້ອງ, ດັ່ງນັ້ນ ເຫດການນີ້ ຊິເມໂອນ ແລະ ເລວີໄດ້ສູນເສຍສິດທິເນາະ, ສູນເສຍການຮັບພອນລູກກົກ. ພວກເຂົາໄດ້ເຮັດໃຫ້ຕົນເອງເປື້ອນເປິເນາະ. ພວກເຂົາເຮັດໃຫ້ຕົວຂອງພວກເຂົາເປັນມົນທິນ ພີ່ນ້ອງ. ດັ່ງນັ້ນ ພວກເຂົາຈຶ່ງບໍ່ສົມຄວນທີ່ຈະໄດ້ຮັບພອນລູກກົກນັ້ນ ຫຼືວ່າພອນລູກຫົວປີນັ້ນ ພີ່ນ້ອງ. ໃນທີ່ສຸດ ສິດທິເຫຼົ່ານັ້ນ, ພອນເຫຼົ່ານັ້ນກໍຕົກເປັນຂອງລູກຊາຍຄົນທີສີ່ຂອງຢາໂຄບເນາະ, ນັ້ນກໍຄືຢູດາ. ແລະ ຢູດາກາຍເປັນລູກກົກ ແລະ ລຳດັບເຊື້ອສາຍໄດ້ຖືກບັນທຶກໄວ້ຕາມເຊື້ອສາຍຂອງຢູດາເນາະ, ດັ່ງທີ່ເຮົາໄດ້ເບິ່ງຢູ່ໃນພະທຳປະຖົມມະການ ບົດທີ 49 ຂໍ້ 8 ຫາຂໍ້ 10 ເນາະ. ຢູດາເອີຍ, ພວກພີ່ນ້ອງຈະຮ້ອງຄຳສັນລະເສີນ, ເພາະເຈົ້າເຄີຍຈັບຄໍສັດຕູຍໍຂຶ້ນ ແລະ ລົງໄດ້. ອ້າຍນ້ອງນົບນ້ອມໄຫວ້ເປັນໃຈນຳທຸກທ່າ, ພາກັນມາສ່ອງໜ້າຢູດາທ້າວແທ້ໃດ. ຢູດານີ້ຍັງເກັ່ງກ້າຮ້າຍກາດເໝືອນໂຕສິງ, ຂ້າເຫຍື່ອຍາດສິງມາ ແລະ ຟ້າວໄປຫາໝົ້ນນອນລີ້, ຢຽດຕົວລົງນອນເນີ້ງ, ຕາຫຼັບສີພັບໆ, ໃຜບໍ່ກ້າຫຍັບເຂົ້າໃກ້ຍາມລາວໄດ້ນອນຫຼັບສະບາຍ. ຢູດາຈະຖືຕາຕັ້ງອຳນາດແຫ່ງລາຊາ, ສືບຮອດຍາດວົງໃຫ້ເຊື້ອສາຍຄອງອຳນາດ, ຈົນມີຫຼາຍຊົນຊາດອາສາຫາຂອງຂວັນມາຖວາຍແດ່ ແລະ ກົ້ມຄາບລົງໄຫວ້ເຈົ້າຝູງຄົນເຝົ້າເຊື່ອຟັງ. ດັ່ງນັ້ນເນາະ, ຢູດາໃນການໄດ້ຮັບພອນຂອງຢາໂຄບ, ຢູດາໄດ້ຮັບການຍ້ອງຍໍຫຼາຍກວ່າບັນດາອ້າຍນ້ອງຂອງຕົນ ແລະ ໂດຍເຫດນີ້ຈາກເຊື້ອສາຍຂອງຢູດາ, ກະສັດໃນຕະກຸນຂອງດາວິດ, ກະສັດດາວິດກໍເກີດມາຈາກເຊື້ອສາຍຂອງຢູດາເນາະ. ພວກເພິ່ນເຫຼົ່ານັ້ນມາຈາກເຊື້ອສາຍຂອງຢູດາ. ຍິ່ງໄປກວ່ານັ້ນ ພີ່ນ້ອງ, ລຳດັບເຊື້ອສາຍຂອງອົງພະເຢຊູຄຣິດກໍມາຈາກເຊື້ອສາຍຂອງຢູດາດ້ວຍເຊັ່ນດຽວກັນເນາະ. ໃນພະທຳມັດທາຍບົດ 1 ຂໍ້ 1 ຫາຂໍ້ 3 ແມ່ນບໍ່? ກໍເວົ້າເລື່ອງລາຍຊື່ຂອງບັນພະບຸລຸດຂອງອົງພະເຢຊູຄຣິດ, ເຊື້ອສາຍຄົນໜຶ່ງຂອງດາວິດ, ຜູ້ທີ່ສືບເຊື້ອສາຍມາຈາກອັບຣາຮາມ. ແຕ່ອັບຣາຮາມເຖິງກະສັດດາວິດມີບັນພະບຸລຸດ ຄື ອັບຣາຮາມ, ອີຊາກ, ຢາໂຄບ, ຢູດາ ແລະ ອ້າຍນ້ອງຂອງຕົນເນາະ. ພີ່ນ້ອງ, ດັ່ງນັ້ນ ເຖິງແມ່ນວ່າຣູເບນເປັນລູກຊາຍກົກ, ເຖິງແມ່ນວ່າມີຊິເມໂອນ ແລະ ມີເລວີເປັນລູກຊາຍຄົນທີສອງເນາະ, ເປັນລຳດັບທີສອງ ແລະ ກໍລຳດັບທີສາມ, ແຕ່ພວກເຮົາຮູ້ວ່າເປັນຫຍັງພວກເຂົາຈຶ່ງມີການທ້າທາຍຕົນເອງ? ພວກເຂົາບໍ່ໄດ້ມີຄ່າສົມຄວນທີ່ຈະໄດ້ຮັບພະພອນເຫຼົ່ານີ້. ແລ້ວກໍໃນທີ່ສຸດພະພອນເຫຼົ່ານັ້ນກໍຕົກມາເປັນຂອງລູກຊາຍລຸ້ນທີສີ່ເນາະ, ຄົນທີສີ່ກໍຄືຢູດາ ທີ່ເປັນຜູ້ທີ່ຖືກເລືອກໃຫ້ສືບທອດລຳດັບເຊື້ອສາຍນີ້ ເພື່ອໃຫ້ມັນສາມາດເຊື່ອມຕໍ່ກັບພະເຢຊູຄຣິດໄດ້. ດັ່ງນັ້ນ ຄົນທີສາມແມ່ນລູກກົກທາງຈິດວິນຍານ, ລູກກົກທາງກາຍະພາບແມ່ນຣູເບນ ແລະ ລູກກົກທາງລຳດັບເຊື້ອສາຍແມ່ນຢູດາ ແລະ ມີລູກກົກທາງຈິດວິນຍານເນາະ ພີ່ນ້ອງ. ດັ່ງທີ່ພວກເຮົາໄດ້ເຫັນຂ້າງເທິງ, ມັນຖືກຕ້ອງຕາມລຳດັບຢູດາ, ມັນຖືກຕ້ອງສຳລັບຢູດາ, ຢູດາທີ່ຈະກາຍເປັນລູກກົກທາງລຳດັບເຊື້ອສາຍ ແລະ ລຳດັບເຊື້ອສາຍຂອງອົງພະເຢຊູຄຣິດກໍໄດ້ຖ່າຍທອດຜ່ານທາງລຳດັບເຊື້ອສາຍຂອງລາວ. ຍິ່ງໄປກວ່ານັ້ນ ພີ່ນ້ອງ, ຈາກລູກຫຼານຂອງຢູດາ, ກະສັດດາວິດທີ່ເປັນກະສັດອົງຍິ່ງໃຫຍ່ກໍໄດ້ເກີດມາຈາກລຳດັບເຊື້ອສາຍຂອງຢູດານີ້ ແລະ ກະບັນດາກະສັດຫຼາຍໆອົງ ຈົນເຖິງອົງພະເຢຊູຄຣິດກໍໄດ້ອອກມາຈາກເຊື້ອສາຍຂອງຢູດາດ້ວຍເຊັ່ນດຽວກັນເນາະ. ຢ່າງໃດກໍຕາມ, ພ ະເຈົ້າໄດ້ເລືອກໂຢເຊັບໃຫ້ເປັນລູກກົກ ຫຼັງຈາກການລົ້ມລົງ, ຫຼັງຈາກການຕົກລົງໃນຄວາມຜິດບາບຂອງຣູເບນ ແລະ ວຽກງານລັບທີ່ໄດ້ຖືກອະທິບາຍໄວ້ໃນພະທຳ 1 ຂ່າວຄາວ ບົດ 5 ຂໍ້ 1 ຫາຂໍ້ 2 ກ່າວວ່າ ບຸກຄົນເຫຼົ່ານີ້ແມ່ນເຊື້ອສາຍຂອງຣູເບນ ຜູ້ເປັນລູກຊາຍກົກຂອງຢາໂຄບ. ຍ້ອນຣູເບນໄດ້ລັກນອນນຳເມຍນ້ອຍຄົນໜຶ່ງຂອງພໍ່ຕົນ, ລາວຈຶ່ງໄດ້ສູນເສຍສິດກາຍເປັນອ້າຍກົກ ແລະ ສິດນັ້ນໄດ້ຖືກມອບໝາຍໃຫ້ແກ່ໂຢເຊັບ. ແຕ່ຢ່າງໃດກໍດີ, ແມ່ນເຜົ່າຢູດາທີ່ໄດ້ເຂັ້ມແຂງທີ່ສຸດ ແລະ ໃຫ້ຜູ້ປົກຄອງຄົນໜຶ່ງສືບມາຈາກເຜົ່ານີ້ແກ່ເຜົ່າທັງໝົດ. ຣູເບນລູກຊາຍກົກຂອງຢາໂຄບມີລູກຊາຍສີ່ຄົນ, ມີຊື່ດັ່ງນີ້ ຮານົກ, ປານລຸ, ເຮຊາໂຣນ ແລະ ການມີ. ດັ່ງນັ້ນ ຜ່ານພະຄຳຂອງອົງພະຜູ້ເປັນເຈົ້າໄດ້ອະທິບາຍໃຫ້ພວກເຮົາຮູ້ກ່ຽວກັບອົງພະເຢຊູຄຣິດເນາະ. ຢ່າງໃດກໍຕາມ, ຫຼັງຈາກການລົ້ມລົງຂອງຣູເບນເນາະ, ການລົ້ມລົງຢູ່ໃນຄວາມຜິດບາບຂອງຣູເບນ, ການກະທຳຄວາມຜິດບາບ, ພະເຈົ້າໄດ້ເລືອກແລ້ວວ່າໂຢເຊັບຄວນເປັນຜູ້ທີ່ໄດ້ຮັບພອນ ແລະ ໄດ້ຮັບສິດຂອງບຸດຫົວປີເນາະ. ແມ່ນໃຜຄວນທີ່ຈະເປັນລູກກົກ ພີ່ນ້ອງ? ສະນັ້ນ ລູກກົກຕາມລຳດັບເຊື້ອສາຍແມ່ນລູກກົກຕາມລະບົບຂອງມະນຸດ, ລູກກົກຕາມລະບົບຂອງສັງຄົມ, ລາວໄດ້ຮັບພອນ, ແມ່ນບໍ່? ເຖິງຢ່າງໃດກໍຕາມ ພີ່ນ້ອງ, ລູກກົກທາງຈິດວິນຍານ ໝາຍເຖິງໃນສາຍພະເນດຂອງອົງພະຜູ້ເປັນເຈົ້າ ແມ່ນພະເຈົ້າໄດ້ເລືອກໂຢເຊັບໃຫ້ເປັນລູກກົກຂອງຄອບຄົວຢາໂຄບເນາະ. ຂໍ້ພະຄຳພີນີ້ບໍ່ໄດ້ອະທິບາຍຕື່ມກ່ຽວກັບຄວາມໝາຍວ່າແນວໃດສຳລັບໂຢເຊັບທີ່ຈະກາຍເປັນລູກກົກທາງຈິດວິນຍານ ຫຼື ວິທີການທີ່ການງານຂອງອົງພະຜູ້ເປັນເຈົ້າໄດ້ເຮັດໃນເລື່ອງນີ້ເນາະ. ແຕ່ວ່າເຖິງຢ່າງໃດກໍຕາມ ພີ່ນ້ອງ, ຂ້າພະເຈົ້າແນ່ໃຈວ່າພວກເຮົາໄດ້ຮຽນຮູ້ມາກ່ອນໜ້ານີ້ແລ້ວວ່າ ພະຄຳພີທີ່ເຮົາໄດ້ຮຽນຮູ້ຢ່າງລະອຽດ ມີບາງຢ່າງໄດ້ບອກພວກເຮົາວ່າເຮົາສາມາດທີ່ຈະຊອກຫາເລື່ອງລາວກ່ຽວກັບໂຢເຊັບທີ່ເປັນລູກກົກທາງຈິດວິນຍານໄດ້ເນາະ. ກ່ອນອື່ນໝົດ ໃຫ້ພວກເຮົາໄປເບິ່ງໃນພະທຳປະຖົມມະການບົດທີ 48 ຂໍ້ 5 ຫາຂໍ້ 6. ຢາໂຄບກ່າວຕໍ່ໄປນີ້ວ່າ ໂຢເຊັບເອີຍ, ລູກຊາຍຂອງເຈົ້າສອງຄົນທີ່ໄດ້ເກີດຢູ່ໃນປະເທດເອຢິບກ່ອນພໍ່ມາຢູ່ນີ້ເປັນລູກຂອງພໍ່. ເອຟາອິມ ແລະ ມານາເຊກໍເທົ່າໆກັບຣູເບນ ແລະ ຊິເມໂອນ. ຖ້າເຈົ້າມີລູກຊາຍອີກ, ພໍ່ຈະບໍ່ຖືວ່າເປັນລູກຂອງພໍ່, ພວກເຂົາຈະໄດ້ຮັບມໍລະດົກໂດຍທາງເອຟາອິມ ແລະ ມານາເຊ. ສະນັ້ນ ກ່ຽວກັບໂຢເຊັບທີ່ເປັນລູກກົກທາງຈິດວິນຍານ, ໃນພິໄນກຳສຸດທ້າຍຂອງຢາໂຄບ, ຢາໂຄບໄດ້ສັນຍາ ແລະ ໄດ້ທຳນາຍເລື່ອງແປກໆໄວ້ເນາະ. ຢາໂຄບກ່າວວ່າ ລູກຊາຍສອງຄົນຂອງເຈົ້າຄືເອຟາອິມ ແລະ ມານາເຊ ຈະຖືກນັບໄວ້ເປັນລູກຊາຍຂອງຂ້ອຍ ຄືກັນກັບຣູເບນ ແລະ ຊິເມໂອນ. ພີ່ນ້ອງ, ໂຢເຊັບ, ຖ້າເຈົ້າມີລູກໃນຄັ້ງຕໍ່ໄປ, ລູກຊາຍຂອງເຈົ້າຈະຖືກນັບເປັນລູກຂອງເຈົ້າເອງ. ແຕ່ວ່າເອຟາອິມ ແລະ ມານາເຊ ທີ່ເປັນລູກຂອງເຈົ້າຢູ່ແລ້ວ, ແຕ່ຈະຖືກນັບເປັນລູກຂອງຂ້ອຍ. ນີ້ແມ່ນເລື່ອງທີ່ມັນເປັນເລື່ອງທີ່ຜິດປົກກະຕິ ພີ່ນ້ອງເນາະ. ການທີ່ຢາໂຄບເວົ້າແບບນີ້ ມັນເປັນເລື່ອງທີ່ຜິດປົກກະຕິ ແລະ ເລື່ອງນີ້ມັນເກີດຂຶ້ນໄດ້ແນວໃດເນາະ. ສະນັ້ນ ເຮົາຈະໄປຮຽນຮູ້ວ່າ ເອຟາອິມ ແລະ ມານາເຊ ກາຍເປັນໜຶ່ງໃນເຜົ່າເນາະ ແມ່ນບໍ່? ກາຍເປັນໜຶ່ງເຜົ່າຢູ່ໃນ 12 ເຜົ່ານັ້ນ ທີ່ເປັນລູກຊາຍຂອງຢາໂຄບ. ສະນັ້ນ ລູກຊາຍ 12 ຄົນຂອງຢາໂຄບຄວນຈະກາຍເປັນ 12 ເຜົ່າຂອງອິດສະຣາເອນ ແມ່ນບໍ່ພີ່ນ້ອງເນາະ? ຢ່າງໃດກໍຕາມ, ໂຢເຊັບຖືກເອົາອອກ, ຖືກລົບອອກ 12 ເຜົ່ານີ້ ແລະ ເອຟາອິມ ແລະ ເຜົ່າມານາເຊໄດ້ຖືກລວມເຂົ້າ ແມ່ນບໍ່ພີ່ນ້ອງເນາະ? ສະນັ້ນ ໃນລູກຊາຍສອງຄົນຂອງໂຢເຊັບ, ເອຟາອິມ ແລະ ມານາເຊ ລວມເຂົ້າໃນ 12 ເຜົ່າ. ຢ່າງໃດກໍຕາມພີ່ນ້ອງ, ດັ່ງທີ່ພີ່ນ້ອງສາມາດຄິດໄລ່ງ່າຍໆ ກໍຄືມີ 12 ຄົນ, ໂຢເຊັບໜຶ່ງຄົນຖືກເອົາອອກ ແລະ ເອຟາອິມກັບມານາເຊສອງຄົນຖືກໃສ່ເຂົ້າໄປ. ດັ່ງນັ້ນມັນຄວນຈະມີທັງໝົດ 13 ຄົນ ແມ່ນບໍ່ພີ່ນ້ອງ? ແຕ່ວ່າເຮັດແນວໃດເພື່ອໃຫ້ມັນຍັງຄົງເປັນ 12 ເຜົ່າ? ຕ້ອງເອົາຄົນໜຶ່ງອອກ ແມ່ນບໍ່ພີ່ນ້ອງເນາະ? ມັນຈຶ່ງຈະເປັນ 12 ເຜົ່າໄດ້, ເພາະດຽວນີ້ມັນມີ 13. ສະນັ້ນ ໜຶ່ງເຜົ່ານັ້ນແມ່ນຫຍັງ? ໜຶ່ງເຜົ່ານັ້ນທີ່ຖືກເອົາອອກໄປນັ້ນແມ່ນເຜົ່າເລວີ ແມ່ນບໍ່ພີ່ນ້ອງ? ເຜົ່າເລວີກໍຖືກເອົາອອກໄປເຊັ່ນກັນ ແລະ ສຳລັບເຜົ່າ ມານາເສ ພວກເຂົາໄດ້ຮັບມໍລະດົກສ່ວນໜຶ່ງ ກໍຄືກັນກັບບັນດາລູກຊາຍຄົນອື່ນໆຂອງຢາໂຄບເນາະ. ສະນັ້ນ ຖ້າພວກເຮົານັບວ່າເອຟາອິມໄດ້ຮັບມໍລະດົກໜຶ່ງສ່ວນ ແລະ ມານາເສກໍໄດ້ຮັບໜຶ່ງສ່ວນ ແລະ ຖ້າພວກເຮົາຖືວ່າມໍລະດົກຂອງໂຢເຊບກໍຄວນຈະໄດ້ຮັບ ກໍຄືສ່ວນຕ່າງໆ ໃນພະຄຳພີ ການທີ່ໄດ້ຮັບສອງສ່ວນຂອງມໍລະດົກ ນັ້ນແມ່ນສັນຍານທີ່ບົ່ງບອກແບບຊັດເຈນວ່າເຂົາເຫຼົ່ານັ້ນເປັນລູກກົກເນາະ ເປັນບຸດຫົວປີ. ດັ່ງນັ້ນ ພະເຈົ້າຈຶ່ງໄດ້ສ້າງຮູບການນີ້ຂຶ້ນມາ ແລະ ພະອົງໄດ້ສະແດງໃຫ້ພວກເຮົາເຫັນວ່າໂຢເຊບເປັນລູກກົກທີ່ພະອົງຊົງເລືອກເນາະ ໃນສາຍຕາຂອງເຮົາ ໃນໃຈຂອງເຮົາ ແລະ ຢູ່ໃນແຜນການຂອງເຮົາ ໂຢເຊບເປັນລູກກົກຂອງເຮົາ. ນີ້ຄືຄວາມຄິດ ນີ້ຄືແຜນການຂອງອົງພະຜູ້ເປັນເຈົ້າ. ສະນັ້ນ ສິ່ງນັ້ນໄດ້ພິສູດໂດຍມໍລະດົກທີ່ເຜົ່າໂຢເຊບໄດ້ຮັບ. ເຜົ່າໂຢເຊບໄດ້ຮັບສອງສ່ວນຜ່ານເອຟາອິມ ແລະ ກະມານາເສ. ເຮົາສາມາດເວົ້າໄດ້ແບບນັ້ນເນາະພີ່ນ້ອງ. ອີກຢ່າງໜຶ່ງ ດັ່ງທີ່ຂ້າພະເຈົ້າໄດ້ກ່າວໄປເນາະ ໃນພະທຳ ກ່ອນໜ້ານັ້ນກໍຄື ໃນພະທຳປະຖົມມະການບົດທີ 48 ຂໍ້ 5 ຫາຂໍ້ 6 ຢາໂຄບກ່າວຕໍ່ໄປວ່າ ໂຢເຊບເອີຍ ລູກຊາຍຂອງເຈົ້າສອງຄົນທີ່ໄດ້ເກີດຢູ່ໃນປະເທດເອຢິບ ກ່ອນພໍ່ມາຢູ່ນີ້ ເປັນລູກຂອງພໍ່. ເອຟາອິມ ແລະ ມານາເສກໍເທົ່າໆກັນກັບຣູເບນ ແລະ ຊິເມໂອນ. ຖ້າເຈົ້າມີລູກຊາຍອີກ, ພໍ່ຈະບໍ່ຖືວ່າເປັນລູກຂອງພໍ່. ພວກເຂົາຈະໄດ້ຮັບມໍລະດົກໂດຍທາງເອຟາອິມ ແລະ ມານາເສ. ພີ່ນ້ອງ, ຖ້າພີ່ນ້ອງສຶກສາພະຄຳພີແບບເລິກໆ ແລະ ກະສຶກສາດ້ວຍຊື່ ຮຽນຮູ້ເລິກເຂົ້າໄປໃນຊື່ຂອງໂຢເຊບເນາະ ໂຢເຊບ. ຫຼັງຈາກໂຢເຊບຄົນນີ້ ລູກຊາຍຄົນທີ 11 ຂອງຢາໂຄບ, ບໍ່ມີໂຢເຊບຄົນອື່ນເລີຍ ຫຼື ບໍ່ມີລູກຊາຍຄົນອື່ນຂອງໂຢເຊບ ຫຼື ບໍ່ມີໂຢເຊບຄົນອື່ນທີ່ຖືກບັນທຶກໄວ້ ຫຼືວ່າຖືກກ່າວເຖິງ ຫຼືວ່າຖືກອ້າງເຖິງ ຈົນກວ່າຈະຮອດມັດທາຍບົດທີ 1 ຂໍ້ທີ 16. ສະນັ້ນ ຄຳສັນຍາຂອງຢາໂຄບ ຫຼື ພອນຂອງຢາໂຄບ ແມ່ນແປກປະຫຼາດ, ແມ່ນແປກປະຫຼາດ. ລາວເວົ້າວ່າ ຂ້ອຍຈະເອົາລູກຊາຍສອງຄົນຂອງເຈົ້າ ແລະ ເຈົ້າຈະມີລູກຊາຍຄົນທີ່ຈະມາຫຼັງຈາກນີ້ ແມ່ນບໍ່? ແຕ່ຫຼັງຈາກນັ້ນພະຄຳພີບໍ່ໄດ້ບັນທຶກກ່ຽວກັບລູກຊາຍເພີ່ມເຕີມ ຫຼື ຊື່ຂອງໂຢເຊບເຂົ້າໃນພະຄຳພີ. ມັນຫາຍໄປຈາກປະຫວັດສາດຂອງພະຄຳຢ່າງສິ້ນເຊີງ ຈົນຮອດມັດທາຍ, ຈົນຮອດພະຄຳພີໃໝ່ ມັດທາຍບົດ 1 ຂໍ້ທີ 16 ຈຶ່ງມາພົບຊື່ອີກຄັ້ງໜຶ່ງ. ແລະ ຢາໂຄບໄດ້ເກີດໂຢເຊບ, ຢາໂຄບໄດ້ເກີດໂຢເຊບ, ໂຢເຊບທີ່ເປັນຜົວຂອງນາງມາລີ ຜູ້ທີ່ເກີດພະເຢຊູ ຜູ້ທີ່ຖືກເອີ້ນວ່າພະຄຣິດເນາະ. ສະນັ້ນພີ່ນ້ອງ ເມື່ອເບິ່ງຍ້ອນຄືນ ຖ້າພວກເຮົາເບິ່ງໃນພະຄຳພີເຫຼົ່ານີ້ ຢາໂຄບເວົ້າວ່າ ໂຢເຊບ ເຈົ້າຄວນມີລູກຊາຍຄົນທີ່ຈະມາຫຼັງຈາກເອຟາອິມ ແລະ ກະມານາເສ, ແລ້ວມັນກໍບໍ່ມີໃຜທີ່ຖືກບັນທຶກໄວ້ຈົນກວ່າຈະມີພະຄຳມັດທາຍບົດ 1 ຈຶ່ງພົບຊື່ໂຢເຊບອີກຄັ້ງໜຶ່ງ. ແນ່ນອນວ່າບຸກຄົນອື່ນທີ່ມີຊື່ວ່າໂຢເຊບໄດ້ຖືກກ່າວເຖິງເນາະ, ໄດ້ຖືກບັນທຶກໄວ້ ແລະ ລູກຊາຍຂອງລາວແມ່ນພະເຢຊູຄຣິດ. ສະນັ້ນ ຖ້າພວກເຮົາລວມສິ່ງນີ້ເຂົ້າກັນ, ມັນຟັງຄືວ່າຢາໂຄບໄດ້ສັນຍາ ຫຼືວ່າລາວໄດ້ທຳນາຍໄວ້ລ່ວງໜ້າແລ້ວວ່າ ລູກຊາຍຄົນຕໍ່ໄປທີ່ເຈົ້າຈະໄດ້ແມ່ນພະເຢຊູຄຣິດ ແມ່ນບໍ່ພີ່ນ້ອງ? ມັນເໝືອນກັບມັນໝາຍຄວາມວ່າແບບນັ້ນເນາະ. ສະນັ້ນ ກ່ອນອື່ນໝົດ ຂ້າພະເຈົ້າຄິດວ່າພວກເຮົາຕ້ອງໄດ້ສຶກສາແບບເລິກເຊິ່ງກ່ຽວກັບເລື່ອງນີ້. ໂຢເຊບທີ່ມີຊື່ສຽງ, ລາວຊື່ສຽງທີ່ພິເສດຫຼາຍ ແລະ ກໍມີຊື່ສຽງຫຼາຍໃນຍຸກສະໄໝນັ້ນ. ສະນັ້ນ ມັນເໝືອນກັບວ່າມັນບໍ່ຄວນມີໃຜຕັ້ງຊື່ລູກຂອງພວກເຂົາໃນສະໄໝນັ້ນວ່າເປັນຊື່ໂຢເຊບເນາະ. ຊຶ່ງມັນອາດຈະເກີດຂຶ້ນໄດ້ໃນເລື່ອງແບບນີ້ເນາະ ແມ່ນບໍ່ພີ່ນ້ອງ? ຢ່າງໃດກໍຕາມ, ຖ້າພວກເຮົາເບິ່ງຢູ່ໃນພະທຳມັດທາຍ ບົດທີ 27 ຂໍ້ທີ 57 ພັດວ່າອະທິບາຍກ່ຽວກັບໂຢເຊບ ດີອາຣິມາທາຍ ສະມາຊິກສະພາຂອງສານເຊັນເຮັດລິນເນາະ ແລະ ລາວກໍເປັນສາວົກຄົນໜຶ່ງຂອງອົງພະເຢຊູຄຣິດເຈົ້າເໝືອນກັນເນາະ. ຊື່ຂອງລາວແມ່ນໂຢເຊບ. ສະນັ້ນ ຈາກບ່ອນນັ້ນ ສິ່ງທີ່ພວກເຮົາເຫັນກໍຄື ມັນຈະມີຊື່ໂຢເຊບຂຶ້ນມາອີກ. ສະແດງວ່າຊື່ໂຢເຊບກໍຖືກໃຊ້ທົ່ວໄປເຊັ່ນກັນ, ກໍບໍ່ແມ່ນຊື່ທີ່ພິເສດ ຫຼືວ່າເປັນຊື່ທີ່ຕ້ອງຫ້າມ ແລ້ວກໍສະຫງວນໄວ້ສະເພາະຊາວຢິວ ຫຼືວ່າຊາວຢິວບໍ່ຄວນໃຊ້. ສະນັ້ນ ຕັ້ງແຕ່ສະໄໝຂອງໂຢເຊບ ລູກຊາຍຂອງຢາໂຄບ ຈົນເຖິງໂຢເຊບທີ່ເປັນພໍ່ຂອງອົງພະເຢຊູຄຣິດ, ຕ້ອງມີໂຢເຊບອີກຫຼາຍພັນຄົນທີ່ອາໄສຢູ່ໃນແຜ່ນດິນ ອິດສະຣາເອນເນາະ ພີ່ນ້ອງເນາະ. ແຕ່ດ້ວຍເຫດຜົນບາງປະການ ພະເຈົ້າບໍ່ໄດ້ບັນທຶກໂຢເຊັບເຫຼົ່ານັ້ນ. ຂ້າພະເຈົ້າເຊື່ອວ່າແບບນັ້ນ. ພະເຈົ້າບໍ່ໄດ້ບັນທຶກໂຢເຊັບອື່ນໄວ້. ພວກເຮົາຮູ້ວ່າພະຄຳພີໄດ້ຖືກບັນທຶກໄວ້ໂດຍບຸກຄົນຈຳນວນຫຼາຍຕະຫຼອດໄລຍະເວລາທີ່ຜ່ານມາ. ແຕ່ວ່າພວກເຮົາຮູ້ວ່າ ພວກເຮົາເຊື່ອວ່າຜູ້ທີ່ຄວບຄຸມທຸກສິ່ງທຸກຢ່າງ, ຜູ້ທີ່ປະພັນທຸກສິ່ງທຸກຢ່າງ, ຜູ້ທີ່ຊີ້ນຳທຸກສິ່ງທຸກຢ່າງທີ່ບັນທຶກໄວ້ໃນພະຄຳພີແມ່ນອົງພະຜູ້ເປັນເຈົ້າ ໂດຍພະວິນຍານບໍລິສຸດຂອງພະອົງ. ສະນັ້ນ ດ້ວຍເຫດຜົນໃດກໍຕາມ, ຂ້າພະເຈົ້າເຊື່ອວ່າພະເຈົ້າບໍ່ໄດ້ບັນທຶກໂຢເຊັບໃນຊ່ວງເວລາເຫຼົ່ານັ້ນເນາະ. ຫຼັງຈາກໂຢເຊັບລູກຊາຍຄົນທີ 11 ຂອງຢາໂຄບ ຈົນເຖິງໂຢເຊັບທີ່ເປັນພໍ່ຂອງອົງພະເຢຊູຄຣິດ. ແນ່ນອນວ່າ ດັ່ງທີ່ຂ້າພະເຈົ້າເວົ້າວ່າ ມັນບໍ່ແມ່ນໂຢເຊັບຄົນດຽວກັນ. ທັງສອງໂຢເຊັບນັ້ນບໍ່ແມ່ນໂຢເຊັບຄົນດຽວກັນ ພີ່ນ້ອງ. ແຕ່ວ່າແນວໃດກໍຕາມ ພີ່ນ້ອງ, ຂ້າພະເຈົ້າຄິດວ່າດ້ວຍເຫດນີ້ພວກເຮົາສາມາດເຂົ້າໃຈໄດ້ໃນທາງນີ້. ພັນທະສັນຍາແຫ່ງທວນໄຟ ແມ່ນບໍ່ ພີ່ນ້ອງ? ພັນທະສັນຍາແຫ່ງທວນໄຟໄດ້ຖືກມອບໃຫ້ກັບອາບຣາຮາມ ແລະ ກັບລູກຫຼານຂອງເພິ່ນ. ແລະ ພວກເຮົາຮູ້ວ່າເນື້ອໃນຂອງພັນທະສັນຍາແຫ່ງທວນໄຟ ແມ່ນວ່າໃນລຸ້ນທີສີ່ ປະຊາຊົນອິດສະຣາເອນຈະກັບຄືນສູ່ແຜ່ນດິນການາອານ ແມ່ນບໍ່? ແລະ ພວກເຮົາຮູ້ວ່າອາບຣາຮາມແມ່ນລຸ້ນທີໜຶ່ງ, ອີຊາກແມ່ນລຸ້ນທີສອງ, ຢາໂຄບແມ່ນລຸ້ນທີສາມ ແລະ ໂຢເຊັບແມ່ນລຸ້ນທີສີ່ ແລະ ຜ່ານໂຢເຊັບ ພັນທະສັນຍາແຫ່ງທວນໄຟກໍໄດ້ສຳເລັດ ແມ່ນບໍ່ພີ່ນ້ອງ? ສຳເລັດ ເພາະວ່າພວກເຮົາຮູ້ແລ້ວວ່າຜ່ານໂຢເຊັບ. ດັ່ງນັ້ນ ຫຼັງຈາກພັນທະສັນຍາແຫ່ງທວນໄຟສຳເລັດລົງແລ້ວ, ແລ້ວໃຜຄືຄົນຕໍ່ໄປ? ຫຼືວ່າໃຜຄືຄົນຕໍ່ໄປທີ່ພວກເຮົາຈະພົບ? ອາບຣາຮາມ, ອີຊາກ ແລະ ຂ້າພະເຈົ້າໝາຍເຖິງຄວາມເຊື່ອຂອງອາບຣາຮາມເນາະ, ຜ່ານຄວາມເຊື່ອຂອງອີຊາກ ແລະ ຜ່ານຄວາມເຊື່ອຂອງຢາໂຄບ ແລະ ກະຜ່ານຄວາມເຊື່ອຂອງໂຢເຊັບ. ຖ້າພວກເຮົາກາຍເປັນຜູ້ທີ່ປະຕິບັດພັນທະສັນຍາຂອງພະເຈົ້າ, ຖ້າພວກເຮົາເປັນຜູ້ທີ່ປະຕິບັດພັນທະສັນຍາຂອງອົງພະຜູ້ເປັນເຈົ້າກ່ຽວກັບທວນໄຟ, ພວກເຮົາປະຕິບັດພັນທະສັນຍາເຫຼົ່ານັ້ນຂອງອົງພະຜູ້ເປັນເຈົ້າສຳເລັດ ແລະ ພວກເຮົາຈະສາມາດເຫັນໃຜບາງຄົນ, ພວກເຮົາຈະສາມາດພົບເພິ່ນໄດ້. ນັ້ນຄືອົງພະເຢຊູຄຣິດ ພີ່ນ້ອງ. ແລະ ສຳລັບຊົນຊາດອິດສະຣາເອນ, ນັ້ນແມ່ນອົງພະເຢຊູຄຣິດຜູ້ທີ່ສະເດັດມາເປັນຄັ້ງທຳອິດ. ແຕ່ສຳລັບພວກເຮົາ, ພະຄຳພີກ່າວວ່າພວກເຮົາເປັນລູກຫຼານຂອງອາບຣາຮາມ. ສະນັ້ນ ຖ້າພວກເຮົາທຳງານຂອງພະເຈົ້າ, ພວກເຮົາເຮັດແບບດຽວກັນກັບພະອົງ, ເດີນໃນເສັ້ນທາງດຽວກັນກັບພະອົງ, ການທີ່ເຮົາເດີນທາງ, ເດີນຮ່ວມກັນກັບອາບຣາຮາມ, ອີຊາກ, ຢາໂຄບ ແລະ ໂຢເຊັບ ຕາມແນວທາງຂອງພວກເພິ່ນ, ຕາມຄວາມເຊື່ອ, ຄວາມສັດທາຂອງພວກເພິ່ນ ແລະ ພວກເຮົາກໍສາມາດປະຕິບັດພັນທະສັນຍາຂອງອົງພະຜູ້ເປັນເຈົ້າໄດ້. ແລະ ພວກເຮົາກໍຈະພົບໃຜບາງຄົນໃນທີ່ສຸດ, ນັ້ນຄືອົງພະເຢຊູຄຣິດຜູ້ທີ່ກຳລັງຈະມາຄັ້ງທີສອງ. ຂ້າພະເຈົ້າເຊື່ອວ່ານີ້ແມ່ນບົດຮຽນທີ່ພະເຈົ້າຕ້ອງການທີ່ຈະສອນໃຫ້ກັບພວກເຮົາ. ແນ່ນອນ, ເຊື້ອສາຍຂອງຢູດາໄດ້ຮັບພອນ. ດັ່ງທີ່ຂ້າພະເຈົ້າໄດ້ກ່າວມາ, ເຊື້ອສາຍທາງກາຍະພາບທີ່ເຊື່ອມໂຍງກັບອົງພະເຢຊູຄຣິດໄດ້ຮັບພອນ. ແຕ່ຂ້າພະເຈົ້າເປັນຄົນເກົາຫຼີເນາະ, ພີ່ນ້ອງອາດຈະເປັນຄົນຍີ່ປຸ່ນ ແລະ ບາງຄົນກໍອາດຈະເປັນຄົນມາເລເຊຍ, ສິງກະໂປ. ພວກເຮົາສາມາດເຊື່ອມໂຍງທາງດ້ານກາຍະພາບ, ຊີວະວິທະຍາກັບເຊື້ອສາຍຂອງອົງພະເຢຊູຄຣິດໄດ້ແນວໃດ? ພວກເຮົາສາມາດເຊື່ອມໂຍງທາງກາຍະພາບກັບເຊື້ອສາຍຂອງອົງພະເຢຊູຄຣິດໄດ້ແນວໃດ? ບໍ່, ມັນບໍ່ສາມາດທີ່ຈະເຊື່ອມໂຍງກັນແບບນັ້ນໄດ້ທາງກາຍະພາບ. ແຕ່ເຊື້ອສາຍຂອງຢູດາໄດ້ຮັບພະພອນ, ໄດ້ຮັບພອນ ແມ່ນບໍ່ພີ່ນ້ອງ? ແຕ່ບົດສະຫຼຸບຂອງເຊື້ອສາຍແຫ່ງຄວາມເຊື່ອຂອງຢູດາທີ່ຈະໄປເຖິງອົງພະເຢຊູຄຣິດ. ໃນທຳນອງດຽວກັນ, ອາບຣາຮາມ, ອີຊາກ ແລະ ກະຢາໂຄບ, ໂຢເຊັບ, ພວກເຂົາເປັນຄົນທີ່ສັດຊື່, ຜູ້ທີ່ມີຄວາມເຊື່ອ, ມີຄວາມສັດທາ ແລະ ໂດຍຜ່ານເຊື້ອສາຍນີ້, ເຊື້ອສາຍແຫ່ງຄວາມເຊື່ອນີ້, ເມື່ອພັນທະສັນຍາຂອງອົງພະຜູ້ເປັນເຈົ້າສຳເລັດ, ພວກເຂົາຈະສາມາດພົບເຫັນ ແລະ ຢູ່ຮ່ວມກັນກັບອົງພະເຢຊູຄຣິດ. ແລະ ນັ້ນແມ່ນສິ່ງທີ່ພວກເຮົາຕ້ອງການເຮັດ. ນັ້ນແມ່ນສິ່ງທີ່ພະຜູ້ເປັນເຈົ້າຕ້ອງການໃຫ້ພວກເຮົາເຮັດ ແລະ ນັ້ນແມ່ນສິ່ງທີ່ພວກເຮົາຕ້ອງເຮັດເຊັ່ນດຽວກັນ. ຖ້າພວກເຮົາຢາກຈະເຫັນ, ຢາກຈະເຊື່ອມໂຍງໃນເຊື້ອສາຍຂອງອົງພະເຢຊູຄຣິດ, ພວກເຮົາຢາກຈະພົບພະອົງ, ພວກເຮົາຢາກຈະຢູ່ກັບພະອົງ, ພວກເຮົາຢາກຈະອາໄສຢູ່ທ່າມກາງຄວາມຮັກ ແລະ ການສະຖິດຢູ່ຂອງພະອົງ ແລະ ການມີຢູ່ຂອງພະອົງ. ພວກເຮົາຢາກຈະມີຊີວິດຢູ່ຕະຫຼອດໄປເປັນນິດຮ່ວມກັນກັບອົງພະເຢຊູຄຣິດຂອງພວກເຮົາ. ເຮົາຕ້ອງເຮັດເຊັ່ນດຽວກັນກັບທີ່ພະອົງເຮັດເນາະ. ສະນັ້ນ ຂ້າພະເຈົ້າອະທິຖານວ່າທຸກໆຄົນທີ່ກຳລັງຟັງ, ຜູ້ທີ່ເຂົ້າຮ່ວມກັບພວກເຮົາທາງອອນລາຍໃນຄືນນີ້, ໃນຫ້ອງນີ້ເວລານີ້ ຂ້າພະເຈົ້າອະທິຖານວ່າ ຂ້າພະເຈົ້າໄດ້ຮັບພອນໃນພະນາມຂອງພະຜູ້ເປັນເຈົ້າ. ຂໍໃຫ້ພວກເຮົາທຸກຄົນກາຍເປັນເຊື້ອສາຍທີ່ສັດຊື່. ຂ້າພະເຈົ້າອະທິຖານວ່າ ໃນພະນາມຂອງພະຜູ້ເປັນເຈົ້າ, ຂໍໃຫ້ພວກເຮົາທຸກຄົນກາຍເປັນເຊື້ອສາຍທີ່ສັດຊື່. ແລະ ພວກເຮົາໃນຖານະທີ່ເປັນລູກຫຼານຂອງອັບຣາຮາມ, ພວກເຮົາໄດ້ຮັບຄວາມເຊື່ອຈາກອັບຣາຮາມ, ໄດ້ຮັບການຖ່າຍທອດຄວາມເຊື່ອເຫຼົ່ານັ້ນໄປສູ່ລູກຫຼານຂອງພວກເຮົາ, ອີຊາກ, ຢາໂຄບ ແລະ ໂຢເຊບ, ແມ່ນບໍ່? ພວກເຮົາອາດຈະເປັນໂຢເຊບ, ພວກເຮົາອາດຈະເປັນອີຊາກ. ພວກເຮົາໃນຖານະທີ່ເປັນລູກຫຼານຂອງອັບຣາຮາມ, ພວກເຮົາໄດ້ຮັບຄວາມເຊື່ອທີ່ຖືກຖ່າຍທອດຈາກອັບຣາຮາມ, ອີຊາກ, ຢາໂຄບ, ໂຢເຊບ ມາເຖິງພວກເຮົາ. ລູກຫຼານທາງກາຍະພາບ, ລູກຫຼານຝ່າຍຈິດວິນຍານ, ພວກເຮົາເປັນຄົນເຫຼົ່ານັ້ນ. ດັ່ງນັ້ນ ຖ້າເຊື້ອສາຍນີ້ເລີ່ມຕົ້ນດ້ວຍອັບຣາຮາມ ແລະ ເຊື້ອສາຍນີ້ກາຍເປັນເຊື້ອສາຍແຫ່ງຄວາມເຊື່ອ ທີ່ເຮັດໃຫ້ພັນທະສັນຍາຂອງອົງພະຜູ້ເປັນເຈົ້າສຳເລັດ, ທ້າຍທີ່ສຸດແລ້ວ ທ່ານ ແລະ ຂ້າພະເຈົ້າຈະສາມາດພົບກັບອົງພະເຢຊູຄຣິດ ຜູ້ທີ່ຈະກັບມາອີກຄັ້ງ ແລະ ພວກເຮົາຈະເຊື່ອມຕໍ່ກັບພະອົງໃນທາງໃດທາງໜຶ່ງເນາະ. ແລະ ຂໍໃຫ້ພະພອນຂອງອົງພະຜູ້ເປັນເຈົ້າຈົ່ງມີແກ່ພີ່ນ້ອງທຸກຄົນໃນຄ່ຳຄືນນີ້. ອາແມນບໍ່? ອາແມນເນາະ. ສຸດທ້າຍເນາະ, ລູກກົກຄົນທີສີ່. ໂດຍປົກກະຕິແລ້ວພວກເຮົາເວົ້າກ່ຽວກັບລູກກົກທາງກາຍະພາບ, ເຊື້ອສາຍ ແລະ ຈິດວິນຍານເນາະ ຂອງຢາໂຄບ. ເມື່ອພວກເຮົາອ່ານພະຄຳ ແລ້ວກະອ່ານປຶ້ມໜັງສືເຫຼັ້ມທີ 6 ແລ້ວກະມີ 24 ກອງພົນ, ພວກເຮົາຮູ້ວ່າພວກເຮົາໄດ້ເຫັນລູກກົກອີກໜຶ່ງຄົນຂອງຢາໂຄບ ກໍຄືເລວີ. ເລວີ, ເຜົ່າເລວີ. ຄຳພີກ່າວວ່າ ພວກເຂົາເປັນລູກກົກຂອງພະຜູ້ເປັນເຈົ້າເຊັ່ນກັນ, ແມ່ນບໍ່? ສະນັ້ນ ລູກກົກອີກຄົນໜຶ່ງທີ່ພວກເຮົາສາມາດພົບເຫັນຈາກຄອບຄົວຂອງຢາໂຄບ ແມ່ນພວກເຂົາເປັນລູກຫົວປີຂອງເຜົ່າທຳອິດ ກໍຄືເຜົ່າເລວີ. ເພາະວ່າລາວໄດ້ໃຊ້ພິທີອັນສັກສິດຂອງອົງພະຜູ້ເປັນເຈົ້າ ກໍຄືພິທີຕັດ ໃຊ້ມັນໃນທາງທີ່ບໍ່ຖືກຕ້ອງເພື່ອແກ້ແຄ້ນປະຊາຊົນເຊເຄມເນາະ. ດັ່ງທີ່ຂ້າພະເຈົ້າໄດ້ກ່າວໄປກ່ອນໜ້ານັ້ນ, ເຖິງຢ່າງໃດກໍຕາມ, ຂ້າພະເຈົ້າຄິດວ່າເຮົາໄດ້ຮຽນຮູ້ແລ້ວໃນອາທິດທີ່ຜ່ານມາ, ຜ່ານເຫດການທີ່ພວກເຂົາຫຼັງຈາກນັ້ນໄດ້ມີການອຸທິດຕົນ, ແມ່ນບໍ່, ໃຫ້ແກ່ອົງພະຜູ້ເປັນເຈົ້າ, ໂດຍການເຊື່ອຟັງພະຄຳຂອງພະຜູ້ເປັນເຈົ້າຢ່າງລະອຽດ, ເອົາຊະນະຄວາມຮູ້ສຶກ, ເອົາຊະນະຄວາມຮັກທີ່ເຂົາມີຕໍ່ກັນກັບຄອບຄົວ, ໝູ່ເພື່ອນ, ຍາດຕິພີ່ນ້ອງຂອງພວກເຂົາ. ເມື່ອປະຊາຊົນອິດສະຣາເອນນະມັດສະການຮູບງົວຄຳ, ແມ່ນບໍ່? ຢູ່ທາງລຸ່ມຂອງພູເຂົາຊີນາຍ. ຂ້າພະເຈົ້າຈະບໍ່ລົງເລິກລາຍລະອຽດປານໃດເນາະ, ເພາະວ່າພວກເຮົາໄດ້ຮຽນຮູ້ໄປແລ້ວໃນອາທິດທີ່ຜ່ານມາ. ແລະ ໂມເຊ ແມ່ນບໍ່ ໄດ້ລົງມາພ້ອມກັນກັບກົດບັນຍັດຂອງອົງພະຜູ້ເປັນເຈົ້າ ແມ່ນບໍ່? ແລະ ຫຼັງຈາກນັ້ນກໍມີການທຳລາຍກົດບັນຍັດນັ້ນຖິ້ມ. ແລ້ວຫຼັງຈາກນັ້ນໂມເຊກໍລົງມາຫາປະຊາຊົນອິດສະຣາເອນດ້ວຍຄວາມໃຈຮ້າຍ ແລະ ລາວກໍໄດ້ຖາມ ແລະ ໃຫ້ປະຊາຊົນເຫຼົ່ານັ້ນໄດ້ຕ້ອງເລືອກ ຜູ້ໃດກໍຕາມທີ່ຢູ່ຝ່າຍອົງພະຜູ້ເປັນເຈົ້າຈົ່ງອອກມາ ແລະ ມີຊາວເລວີທັງໝົດກໍໄດ້ອອກມາ ແລະ ພະເຈົ້າກໍໄດ້ສັ່ງໃຫ້ພວກເຂົາຂ້າ ແມ່ນບໍ່? ສັ່ງໃຫ້ຄົນເລວີໄປຂ້າຍາດຕິພີ່ນ້ອງຂອງພວກເຂົາ, ຄອບຄົວຂອງພວກເຂົາ ແລະ ເຂົາໄດ້ຂ້າຢູ່ປະມານ 3000 ຄົນ. ຫຼັງຈາກນັ້ນພະເຈົ້າກ່າວວ່າ ເຈົ້າອຸທິດຕົນແກ່ເຮົາ, ເຈົ້າກຳລັງຮັບໃຊ້ເຮົາ, ວຽກງານຂອງເຮົາ, ເຈົ້າອຸທິດຕົນຕໍ່ອົງພະຜູ້ເປັນເຈົ້າ. ນັ້ນຄືທີ່ມາທີ່ໄປຂອງຄຳວ່າເລວີ ແລະ ກະການຮັບໃຊ້ ແລະ ການອຸທິດຕົນ. ເຂົາຈຶ່ງໄດ້ຮັບໂອກາດໃໝ່ອີກຄັ້ງໜຶ່ງເນາະ. ໃນພະທຳຈົດບັນຊີບົດ 3 ຂໍ້ທີ 12 13 ກ່າວວ່າ ແມ່ນເຮົາເອງທີ່ເປັນຜູ້ເລືອກເອົາຊາວເລວີໃນທ່າມກາງຊາວອິດສະຣາເອນທັງຫຼາຍ, ໃຫ້ພວກເຂົາຮັບໃຊ້ເຮົາແທນລູກກົກທັງຫຼາຍຂອງປະຊາຊົນອິດສະຣາເອນ. ອັນນີ້ກໍເປັນຜົນສືບເນື່ອງມາຈາກໃນມື້ທີ່ເຮົາໄດ້ຂ້າລູກກົກທັງໝົດຂອງຊາວເອຢິບນັ້ນ. ເຮົາໄດ້ໄວ້ຊີວິດລູກກົກຂອງຊາວອິດສະຣາເອນທຸກໆຄົນ ແລະ ສັດໂຕເຖິກຫົວປີທຸກໆໂຕ. ລູກຫົວປີເຫຼົ່ານັ້ນເປັນຂອງເຮົາ, ເຮົາແມ່ນພະເຈົ້າຢາເວ. ດັ່ງທີ່ຂ້າພະເຈົ້າໄດ້ກ່າວມາແລ້ວເນາະພີ່ນ້ອງ, ມີລູກຊາຍ 12 ຄົນ ແມ່ນບໍ່ ຂອງຢາໂຄບ. ແລະ ເມື່ອເອຟາອິມ ແລະ ມານາເຊຖືກນັບເຂົ້າໄປ, ໂຢເຊບ ແລະ ເລວີກໍຖືກລົບອອກມາເນາະ. ໂຢເຊບ ຊຶ່ງລາວເປັນຜູ້ທີ່ເປັນຕົວແທນຂອງເອຟາອິມ ແລະ ມານາເຊໃນເວລາດຽວກັນ. ແຕ່ເປັນຫຍັງຕ້ອງເປັນເລວີ? ຕອບກໍຄືວ່າ ເພາະວ່າອີງຕາມສິ່ງນີ້ ເພາະວ່າເລວີບໍ່ແມ່ນເຜົ່າມະນຸດອີກຕໍ່ໄປ, ບໍ່ແມ່ນເຜົ່າມະນຸດອີກຕໍ່ໄປ. ເລວີ ເຜົ່າເລວີ ຕັ້ງແຕ່ເວລານີ້ ພະເຈົ້າໄດ້ກ່າວວ່າ ເຈົ້າເປັນຂອງເຮົາ, ເຈົ້າເປັນເຜົ່າຂອງເຮົາ, ບໍ່ແມ່ນເຜົ່າຂອງມະນຸດເນາະ, ແຕ່ເປັນເຜົ່າຂອງອົງພະຜູ້ເປັນເຈົ້າ, ເປັນຄົນຂອງອົງພະຜູ້ເປັນເຈົ້າ, ບໍ່ແມ່ນຄົນຂອງມະນຸດເນາະ. ອາທິດແລ້ວນີ້ ຂ້າພະເຈົ້າໄດ້ກ່າວວ່າ ເຜົ່າເລວີບໍ່ໄດ້ຮັບມໍລະດົກຂອງມະນຸດ ແມ່ນບໍ່? ເນາະ, ແຕ່ພະເຈົ້າໄດ້ກ່າວກັບເຜົ່າເລວີວ່າ ເຮົາເປັນມໍລະດົກຂອງເຈົ້າ. ດັ່ງນັ້ນ ເຜົ່າເລວີ ປະຊາຊົນເລວີໄດ້ຮັບການອຸປະຖຳຄ້ຳຊູ ແລະ ດຳເນີນຊີວິດແນວໃດພີ່ນ້ອງ? ໂດຍການຊ່ວຍເຫຼືອຂອງພະຜູ້ເປັນເຈົ້າ ແມ່ນບໍ່? ໂດຍການໄດ້ຮັບເງິນຖວາຍສິບສ່ວນລົດ. ພວກເຮົາຮູ້ດີວ່າເງິນຖວາຍສິບສ່ວນລົດແມ່ນເພື່ອອົງພະຜູ້ເປັນເຈົ້າ ແມ່ນບໍ່? ສະນັ້ນ ພະເຈົ້າເປັນຜູ້ທີ່ໃຫ້ເງິນເຫຼົ່ານັ້ນແກ່ເຜົ່າເລວີໄດ້ເອົາໄປນຳໃຊ້ເພື່ອການດຳລົງຊີວິດຂອງພວກເຂົາ. ນັ້ນແມ່ນສັນຍານວ່າເຜົ່າເລວີບໍ່ແມ່ນເຜົ່າຂອງມະນຸດອີກຕໍ່ໄປ. ແນ່ນອນວ່າພວກເຂົາເປັນມະນຸດ, ແຕ່ພວກເຂົາຢູ່ໃນສະຫວັນເນາະ ແລະ ພວກເຂົາເປັນເຜົ່າຂອງພະຜູ້ເປັນເຈົ້າ. ພະເຈົ້າອະນຸຍາດໃຫ້ພວກເຂົາໃຊ້ເງິນ. ສະນັ້ນ ເງິນທີ່ໄດ້ຮັບຈາກການຖວາຍທີ່ເຜົ່າອື່ນໆຖວາຍໃຫ້ກັບອົງພະຜູ້ເປັນເຈົ້າ ຈຶ່ງຖືກໃຊ້ໂດຍເຜົ່າເລວີເນາະ. ແນ່ນອນວ່ານັ້ນແມ່ນຄອບຄົວຂອງປະໂລຫິດອາໂຣນ ແມ່ນບໍ່ເນາະ? ພວກເຂົາໄດ້ຮັບເງິນສິບສ່ວນລົດຂອງເຜົ່າເລວີ. ຊາວເລວີໄດ້ຮັບເງິນສິບສ່ວນລົດຈາກເຜົ່າອື່ນໆ ແມ່ນບໍ່? ແລະ ນັ້ນກາຍເປັນເງິນຂອງພວກເຂົາເພື່ອການດຳລົງຊີບ. ແລະ ໃນເງິນທີ່ພວກເຂົາໄດ້ຮັບ, ພວກເຂົາກໍຕ້ອງໄດ້ຫັກອອກສິບສ່ວນລົດ ແລະ ເງິນນັ້ນກໍຈະກາຍເປັນເງິນຂອງຄອບຄົວຂອງອາໂຣນເຊັ່ນດຽວກັນເນາະ. ເຜົ່າເລວີ ພວກເຮົາສາມາດເວົ້າໄດ້ວ່າ ພວກເຂົາເປັນຜູ້ຮັບໃຊ້ໃນພະວິຫານ ພີ່ນ້ອງ. ພວກເຂົາເປັນຄົນງານ, ເປັນຜູ້ຮັບໃຊ້ໃນພະວິຫານ. ພວກເຂົາເປັນຄົນທີ່ພະເຈົ້າເລືອກ. ພວກເຂົາເປັນລູກກົກຂອງອົງພະຜູ້ເປັນເຈົ້າ, ເປັນລູກຫົວປີຂອງພະເຈົ້າເນາະ. ແລະ ມັນໝາຍຄວາມວ່າແນວໃດ? ລູກກົກຂອງອົງພະຜູ້ເປັນເຈົ້າ, ລູກຫົວປີຂອງພະເຈົ້າ, ໝາຍຄວາມວ່າພວກເຂົາຄວນໃສ່ໃຈ ແລະ ກະສຸມໃສ່ການເຮັດວຽກຮັບໃຊ້ອົງພະຜູ້ເປັນເຈົ້າເທົ່ານັ້ນ. ໃນຖານະທີ່ເຂົາເປັນລູກກົກຂອງອົງພະຜູ້ເປັນເຈົ້າເນາະ. ຊາວເລວີແມ່ນຜູ້ເຮັດວຽກໃນພະວິຫານ ຫຼືເວົ້າອີກຢ່າງໜຶ່ງ, ລູກກົກຂອງພະເຈົ້າແມ່ນຄົນທີ່ເຮັດວຽກ ແລະ ຮັບໃຊ້ຢູ່ໃນພະວິຫານຂອງອົງພະຜູ້ເປັນເຈົ້າ ແມ່ນບໍ່? ຫຼືວ່າຢູ່ໃນໂບດຂອງພະເຈົ້າເນາະ. ພີ່ນ້ອງ, ພວກເຮົາເຮັດວຽກເນາະ, ພວກເຮົາຮັບໃຊ້ອົງພະຜູ້ເປັນເຈົ້າໃນໂບດຂອງພວກເຮົາແມ່ນບໍ່? ໃນຄຣິສຕະຈັກຂອງພວກເຮົາແມ່ນບໍ່? ແລ້ວພວກເຮົາແມ່ນລູກກົກຂອງພະເຈົ້າແມ່ນບໍ່ພີ່ນ້ອງ? ການຮັບໃຊ້, ການເຮັດວຽກຮັບໃຊ້ໃນຄຣິສຕະຈັກ ມັນແມ່ນເຄື່ອງໝາຍ, ມັນເປັນຫຼັກຖານ, ເປັນຫຼັກຖານຂອງການເປັນລູກກົກຂອງພະເຈົ້າ. ບໍ່ວ່າພີ່ນ້ອງຈະເຮັດວຽກຢູ່ໃນຕຳແໜ່ງໃດກໍຕາມ, ບໍ່ວ່າພີ່ນ້ອງຈະເຊື່ອມາຫຼາຍໜ້ອຍປີປານໃດກໍຕາມ, ຖ້າພີ່ນ້ອງບໍ່ໄດ້ເຮັດວຽກຮັບໃຊ້ຢູ່ໃນຄຣິສຕະຈັກເພື່ອອົງພະຜູ້ເປັນເຈົ້າ, ພີ່ນ້ອງອາດຈະບໍ່ຖືກນັບວ່າເປັນລູກກົກຂອງອົງພະຜູ້ເປັນເຈົ້າ. ຊາວເລວີຖືກເລືອກເປັນລູກກົກຂອງອົງພະຜູ້ເປັນເຈົ້າ ແລະ ພວກເຂົາໄດ້ຮັບມອບໝາຍໃຫ້ເຮັດວຽກ ໃຫ້ຮັບໃຊ້ພະເຈົ້າ. ສະນັ້ນພີ່ນ້ອງ, ພວກເຮົາ, ຖ້າພວກເຮົາຢາກເປັນລູກກົກຂອງອົງພະຜູ້ເປັນເຈົ້າ, ຖ້າພວກເຮົາຢາກກາຍເປັນລູກກົກຂອງອົງພະເຢຊູຄຣິດ, ລູກກົກຂອງພະບິດາເຈົ້າຂອງພວກເຮົາ, ພວກເຮົາຢາກເປັນແມ່ນບໍ່? ຖ້າພວກເຮົາຢາກເປັນ, ຖ້າພວກເຮົາເຊື່ອວ່າພວກເຮົາເປັນລູກກົກຂອງພະເຈົ້າ, ລູກກົກຂອງພະບິດາຂອງພວກເຮົາ, ແລ້ວພວກເຮົາຄວນທີ່ຈະເຮັດວຽກ ແລະ ກໍຮັບໃຊ້ຢູ່ໃນຄຣິສຕະຈັກເນາະ. ສະນັ້ນ ຢ່າລະເລີຍໂອກາດນີ້, ບໍ່ວ່າພີ່ນ້ອງຈະເຮັດວຽກໄດ້ດີຫຼືບໍ່, ມັນບໍ່ສຳຄັນ, ພຽງແຕ່ວ່າມາຮັບໃຊ້ຮ່ວມກັນ. ຂໍໃຫ້ພວກເຮົາເຮັດວຽກຮ່ວມກັນກັບອົງພະຜູ້ເປັນເຈົ້າ, ເພື່ອວ່າພະເຈົ້າຈະເຫັນພີ່ນ້ອງ, ພະເຈົ້າຈະຖືວ່າພີ່ນ້ອງ ແລະ ຂ້າພະເຈົ້າເປັນລູກກົກຂອງພະອົງ. ສຳແດງໃຫ້ພະເຈົ້າໄດ້ເຫັນ ໂດຍການກາຍເປັນລູກກົກຂອງອົງພະຜູ້ເປັນເຈົ້າ. ຂ້າພະເຈົ້າອະທິຖານວ່າ ຂໍໃຫ້ພີ່ນ້ອງ ແລະ ຂ້າພະເຈົ້າໄດ້ຮັບພອນນີ້ໃນການທີ່ຈະພົບ, ໃນການທີ່ຈະເຫັນ, ໃນການທີ່ຈະເຂົ້າຫາອົງພະເຢຊູຄຣິດ ຜູ້ທີ່ຈະສະເດັດມາຄັ້ງທີສອງ. ອາແມນບໍ່? ອາແມນເນາະ. ແລະ ທ້າຍທີ່ສຸດ, ສຸດທ້າຍ ແລະ ກໍທ້າຍທີ່ສຸດສຳລັບວັນນີ້, ການແບ່ງປັນວັນນີ້, ໜ້າທີ່ແບບໃດທີ່ຊາວເລວີຄວນເຮັດ? ໜ້າທີ່ແບບໃດທີ່ຊາວເລວີຄວນເຮັດ? ສະນັ້ນ ພວກເຮົາຄວນຈະເຮັດວຽກຮັບໃຊ້ອົງພະຜູ້ເປັນເຈົ້າໃນຄຣິສຕະຈັກ ແມ່ນບໍ່ເນາະ? ໃນພະຄຳພີຈົດບັນຊີບົດ 8 ຂໍ້ 49 ບອກວ່າ ເຮົາໄດ້ມອບພວກເລວີໃຫ້ອາໂຣນ ແລະ ພວກລູກຊາຍຂອງລາວເປັນຂອງຖວາຍຈາກຊາວອິດສະຣາເອນ ເພື່ອໃຫ້ພວກເລວີບົວລະບັດຫໍເຕັນບ່ອນຊຸມນຸມແທນປະຊາຊົນອິດສະຣາເອນທັງໝົດ. ແລະ ເພື່ອປ້ອງກັນພວກເລວີຈາກໄພພິບັດທີ່ຈະມາເຖິງພວກເຂົາ ເມື່ອໃດທີ່ພວກເຂົາເຂົ້າມາໃກ້ສະຖານທີ່ສັກສິດເກີນໄປ. ສະນັ້ນ, ດັ່ງທີ່ຂ້າພະເຈົ້າກ່າວໃນອາທິດແລ້ວນີ້ວ່າ ຊາວເລວີມີໜ້າທີ່ສອງຢ່າງ, ແມ່ນບໍ່ພີ່ນ້ອງ? ໜ້າທີ່ສອງຢ່າງ, ອັນທີໜຶ່ງ ຄືການເບິ່ງແຍງດູແລພະວິຫານຂອງອົງພະຜູ້ເປັນເຈົ້າ. ສະນັ້ນ, ມື້ນີ້ຂ້າພະເຈົ້າສາມາດເວົ້າໄດ້ວ່າ ນັ້ນແມ່ນເພື່ອການບົວລະບັດຮັກສາຄວາມບໍລິສຸດ ແລະ ສະຫງ່າລາສີຂອງອົງພະຜູ້ເປັນເຈົ້າ. ຊີວິດຂອງຊາວເລວີຄວນເປັນຊີວິດທີ່ມີຄວາມບໍລິສຸດ ແລະ ກະຖວາຍກຽດ, ຖວາຍສະຫງ່າລາສີ, ຖວາຍກຽດແດ່ອົງພະຜູ້ເປັນເຈົ້າ. ນັ້ນແມ່ນຄຳນິຍາມຂອງການດູແລຄຣິສຕະຈັກ ເມື່ອພວກເຮົາມາໂບດພີ່ນ້ອງ. ສະນັ້ນມີສິ່ງເສດເຫຼືອ, ມີຄວາມບໍ່ຈົບບໍ່ງາມເນາະ, ມີຂີ້ເຫຍື້ອ, ມີສີ, ມີເຄື່ອງໝາຍໃດຕ່າງໆ ທີ່ມັນຖືກຂຽນໄວ້ ທີ່ມັນເຮັດໃຫ້ເປິເປື້ອນ, ພວກເຮົາຕ້ອງລຶບພວກມັນອອກ, ພວກເຮົາຕ້ອງເຮັດໃຫ້ເກີດຄວາມສະອາດ. ນັ້ນແມ່ນເພື່ອການຮັກສາຄວາມບໍລິສຸດ ແລະ ກະເພື່ອຖວາຍກຽດແດ່ອົງພະຜູ້ເປັນເຈົ້າ, ແມ່ນບໍ່? ສະນັ້ນເນາະ, ຖ້າພວກເຮົາເປັນຊາວເລວີໃນວັນນີ້, ຖ້າພວກເຮົາເປັນລູກກົກຂອງອົງພະຜູ້ເປັນເຈົ້າໃນວັນນີ້, ພວກເຮົາຄວນດຳລົງຊີວິດເພື່ອຮັກສາຄວາມບໍລິສຸດຂອງພະອົງ, ຖວາຍກຽດແດ່ອົງພະຜູ້ເປັນເຈົ້າ. ໃນ 1 ໂກລິນໂທ ບົດ 10 ຂໍ້ທີ 31 ໃນພະຄຳພີຂໍ້ນີ້ກໍກ່າວວ່າ, ບໍ່ວ່າທ່ານຈະກິນ ຫຼື ດື່ມ ຫຼື ເຮັດຫຍັງກໍຕາມ, ຈົ່ງເຮັດທຸກຢ່າງເພື່ອຖວາຍກຽດແດ່ອົງພະຜູ້ເປັນເຈົ້າ. ແນ່ນອນວ່າພວກເຮົາຕ້ອງເປັນຜູ້ທີ່ບໍລິຫານທີ່ດີ, ພວກເຮົາຕ້ອງຮ້ອງເພງມ່ວນ, ພວກເຮົາຕ້ອງຮັບໃຊ້ຢ່າງດີທີ່ສຸດ. ຂ້າພະເຈົ້າກຳລັງເວົ້າວ່າ ພວກເຮົາກຳລັງດຳລົງຊີວິດເພື່ອສັນລະເສີນອົງພະຜູ້ເປັນເຈົ້າ, ຖວາຍກຽດແດ່ອົງພະຜູ້ເປັນເຈົ້າ, ແມ່ນບໍ່? ພວກເຮົາກຳລັງດຳລົງຊີວິດເພື່ອຖວາຍກຽດແດ່ອົງພະຜູ້ເປັນເຈົ້າ. ຖ້າພວກເຮົາເຮັດເຊັ່ນນັ້ນ, ຂ້າພະເຈົ້າເຊື່ອວ່າພວກເຮົາກຳລັງເຮັດຫຼາຍສິ່ງຫຼາຍຢ່າງໄປແລ້ວ. ແຕ່ຖ້າວ່າການດຳລົງຊີວິດຂອງພວກເຮົາບໍ່ຖວາຍກຽດແດ່ອົງພະຜູ້ເປັນເຈົ້າ, ພວກເຮົາຕ້ອງໄດ້ຄິດໃໝ່, ພວກເຮົາຕ້ອງໄດ້ເລີ່ມຕົ້ນໃໝ່, ພວກເຮົາຕ້ອງໄດ້ກັບໃຈ, ກັບໃຈອີກຄັ້ງໜຶ່ງ. ສະນັ້ນ, ພີ່ນ້ອງທີ່ຮັກ, ພວກເຮົາແມ່ນຊາວເລວີຂອງພະເຈົ້າ ແລະ ເປັນຜູ້ທີ່ເຮັດວຽກຂອງພະອົງ, ເປັນລູກກົກຂອງອົງພະຜູ້ເປັນເຈົ້າ. ສະນັ້ນ, ຂໍໃຫ້ພວກເຮົາດຳລົງຊີວິດເພື່ອຖວາຍກຽດແດ່ອົງພະຜູ້ເປັນເຈົ້າຮ່ວມກັນເນາະ. ຂໍໃຫ້ພວກເຮົາດຳລົງຊີວິດເພື່ອສັນລະເສີນພະບິດາຂອງພວກເຮົາ. ອາແມນບໍ່? ອາແມນເນາະ. ອັນທີສອງ, ນີ້ແມ່ນເປັນສິ່ງທີ່ໜ້າສົນໃຈຫຼາຍພີ່ນ້ອງ. ຂ້າພະເຈົ້າຄິດວ່າອາທິດແລ້ວນີ້ ຂ້າພະເຈົ້າໄດ້ເວົ້າວ່າ ເຜົ່າເລວີມີໜ້າທີ່ອີກຢ່າງໜຶ່ງ, ເລວີໃນພະວິຫານຂອງອົງພະຜູ້ເປັນເຈົ້າ ມີໜ້າທີ່ອີກຢ່າງໜຶ່ງຄືການດູແລປະຊາຊົນ, ດູແລຊົນຊາດອິດສະຣາເອນ. ເພາະວ່າໃນພະຄຳພີຈົດເຊັດບັນຊີບົດທີ 8 ຂໍ້ທີ 19 ກ່າວວ່າ ເພື່ອເຮັດການໄຖ່ບາບໃນນາມຂອງຊາວອິດສະຣາເອນ, ເພື່ອວ່າຈະບໍ່ເກີດໄພພິບັດໃນບັນດາຊາວອິດສະຣາເອນ ໂດຍການເຂົ້າມາໃກ້ສະຖານທີ່ສັກສິດເນາະ. ສະນັ້ນ ຂ້າພະເຈົ້າເວົ້າອີກຄັ້ງໜຶ່ງ, ມັນແມ່ນໜ້າທີ່ທີ່ຊາວເລວີທີ່ຈະຕ້ອງໄດ້ຊ່ວຍປົດປ່ອຍຊົນຊາດຈາກຄວາມໂຫດຮ້າຍຂອງອົງພະຜູ້ເປັນເຈົ້າເນາະ, ຊ່ວຍກອບກູ້ຊົນຊາດອິດສະຣາເອນຈາກຄວາມໂຫດຮ້າຍຂອງອົງພະຜູ້ເປັນເຈົ້າ. ມັນໜ້າອັດສະຈັນໃຈບໍ່ພີ່ນ້ອງເນາະ? ນັ້ນແມ່ນໜ້າທີ່ທີ່ມອບໃຫ້ແກ່ຊາວເລວີ. ພີ່ນ້ອງ ແລະ ຂ້າພະເຈົ້າ, ພວກເຮົາມີໜ້າທີ່, ພວກເຮົາມີສິດອຳນາດທີ່ຊອບທຳ ທີ່ມາຈາກອົງພະຜູ້ເປັນເຈົ້າໃນການທີ່ຈະປົດປ່ອຍປະຊາຊົນຂອງພະອົງຈາກຄວາມໂຫດຮ້າຍຂອງພະພິໂລດຂອງອົງພະຜູ້ເປັນເຈົ້າເນາະ, ເພື່ອເຮັດໃຫ້ການເທດສະໜາໃນຄັ້ງນີ້ສັ້ນລົງ. ຖ້າພວກເຮົາອ່ານພະທຳມັດທາຍບົດ 1 ຂໍ້ທີ 21 ນາງຈະເກີດລູກຊາຍຜູ້ໜຶ່ງ ແລະ ເຈົ້າຈົ່ງໃສ່ຊື່ໃຫ້ເດັກນີ້ວ່າເຢຊູ, ເພາະເພິ່ນຈະໂຜດຊ່ວຍປະຊາຊົນຂອງຕົນໃຫ້ລອດພົ້ນຈາກບາບກຳຂອງພວກເຂົາ. ເຖິງແມ່ນວ່າຊາວເລວີບໍ່ແມ່ນຄົນທີ່ໃຫ້ອະໄພ, ແຕ່ໄດ້ໄຖ່ບາບຂອງປະຊາຊົນ. ຕົວຈິງແລ້ວມັນແມ່ນພວກປະໂລຫິດ, ມັນແມ່ນໜ້າທີ່ຂອງປະໂລຫິດ, ແມ່ນບໍ່? ຕົວຈິງແລ້ວມັນແມ່ນມະຫາປະໂລຫິດ, ແມ່ນບໍ່? ທີ່ຈະເປັນຜູ້ທີ່ນຳພາການໄຖ່ບາບ, ການຍົກໂທດບາບໃຫ້ກັບປະຊາຊົນເນາະ. ແຕ່ຍ້ອນວ່າຊາວເລວີຢູ່ທີ່ນັ້ນເພື່ອຊ່ວຍເຫຼືອໜ້າວຽກຂອງປະໂລຫິດ ແລະ ມະຫາປະໂລຫິດ, ແມ່ນບໍ່ພີ່ນ້ອງ? ສະນັ້ນພະຄຳພີຈຶ່ງບັນທຶກໜ້າທີ່ຂອງຊາວເລວີ ແມ່ນການໃຫ້ອະໄພບາບຂອງພວກເຂົາ, ແມ່ນບໍ່? ແມ່ນການໄຖ່ບາບຂອງປະຊາຊົນ, ແມ່ນບໍ່? ເພື່ອວ່າບໍ່ມີບາບອີກຕໍ່ໄປ, ປະຊາຊົນເຫຼົ່ານັ້ນຈະບໍລິສຸດ, ບາບຈະບໍ່ມາສູ່ປະຊາຊົນ. ຖ້າພີ່ນ້ອງ ແລະ ຂ້າພະເຈົ້າເປັນຊາວເລວີໃນວັນນີ້, ຖ້າພີ່ນ້ອງ ແລະ ຂ້າພະເຈົ້າເປັນລູກກົກຂອງພະຜູ້ເປັນເຈົ້າໃນວັນນີ້ ແລະ ພວກເຮົາມີລິດອຳນາດທີ່ຈະໃຫ້ອະໄພແກ່ຜູ້ຄົນ, ທີ່ຈະຍົກໂທ ດຄວາມຜິດບາບໃຫ້ແກ່ຜູ້ຄົນໂດຍວິທີໃດກໍຕາມ, ບໍ່ແມ່ນໂດຍການຍົກມືຂຶ້ນ ແລະ ບາບຂອງພວກເຂົາໄດ້ຮັບການຍົກໂທດ, ບໍ່ແມ່ນດ້ວຍວິທີນັ້ນ, ແຕ່ດ້ວຍວິທີໃດ? ຖ້າພີ່ນ້ອງ ແລະ ຂ້າພະເຈົ້າເປັນຊາວເລວີໃນວັນນີ້, ຖ້າພວກເຮົາເປັນລູກກົກຂອງອົງພະຜູ້ເປັນເຈົ້າໃນວັນນີ້ ແລະ ພວກເຮົາມີລິດອຳນາດທີ່ຈະໃຫ້ອະໄພ ຍົກໂທດຄວາມຜິດບາບໃຫ້ກັບຜູ້ຄົນ, ເຮົາຈະໃຊ້ວິທີໃດໃນການເຮັດສິ່ງນັ້ນ? ແມ່ນດ້ວຍຂ່າວປະເສີດຂອງອົງພະເຢຊູຄຣິດ, ໂດຍການມອບຂ່າວປະເສີດເລື່ອງອົງພະເຢຊູຄຣິດໃຫ້ກັບພວກເຂົາເນາະ, ເພາະວ່າພະເຢຊູຄຣິດໄດ້ມາເພື່ອໃຫ້ອະໄພ, ປົດປ່ອຍພວກເຂົາອອກຈາກຄວາມຜິດບາບ, ແມ່ນບໍ່? ສະນັ້ນ, ຄົນອ້ອມຂ້າງພວກເຮົາຄວນຈະໄດ້ຮັບຂ່າວປະເສີດຂອງອົງພະເຢຊູຄຣິດ ແລະ ຜູ້ທີ່ໄດ້ພົບອົງພະເຢຊູຄຣິດ ແລະ ກໍໄດ້ລືມໄຫຼພະອົງໄປແລ້ວ, ພວກເຮົາຕ້ອງໄດ້ເຊີນພວກເຂົາເຂົ້າມາໃໝ່. ພວກເຮົາຕ້ອງໄດ້ໃສ່ໃຈພວກເຂົາອີກຄັ້ງໜຶ່ງ. ພວກເຮົາຕ້ອງແນະນຳ, ໜູນໃຈພວກເຂົາເຫຼົ່ານັ້ນໃຫ້ເຂົາກັບຄືນມາຫາອົງພະເຢຊູຄຣິດ, ຜູ້ທີ່ໃຫ້ອະໄພ, ຜູ້ທີ່ຍົກຄວາມຜິດບາບໃຫ້ກັບພວກເຂົາ, ເພື່ອວ່າຄົນເຫຼົ່ານັ້ນຈະບໍ່ຕົກໃນການພິພາກສາ, ຕົກຢູ່ໃນການພິໂລດຂອງອົງພະຜູ້ເປັນເຈົ້າ. ພີ່ນ້ອງ, ນີ້ແມ່ນໜ້າທີ່ຂອງພວກເຮົາ. ພວກເຮົາມີໜ້າທີ່ທີ່ຈະອອກໄປປະກາດ ເຜີຍແຜ່ຂ່າວປະເສີດ, ເຜີຍແຜ່ພະກິດຕິຄຸນຂອງອົງພະເຢຊູຄຣິດ, ພະຄຳຂອງພະເຈົ້າໃຫ້ແກ່ຜູ້ຄົນທີ່ຢູ່ອ້ອມຂ້າງພວກເຮົາ. ບໍ່ພຽງແຕ່ເຮັດໃຫ້ພວກເຂົາເປັນຜູ້ທີ່ເຊື່ອໃນອົງພະເຢຊູຄຣິດເທົ່ານັ້ນ, ບໍ່ພຽງແຕ່ໃຫ້ພວກເຂົາຮູ້ສຶກທີ່ຈະຂອບໃຈພວກເຮົາເທົ່ານັ້ນ, ແຕ່ຍັງໃຫ້ພວກເຂົາໄດ້ຮັບການຍົກໂທດ, ໄດ້ຮັບການອະໄພຄວາມຜິດບາບ. ພວກເຂົາເຫຼົ່ານັ້ນຈະໄດ້ຮັບພະພອນ, ການປົດປ່ອຍທີ່ແທ້ຈິງ. ພວກເຂົາເຫຼົ່ານັ້ນຈະຖືກປົດປ່ອຍຈາກການພິໂລດຂອງອົງພະຜູ້ເປັນເຈົ້າ. ເມື່ອພະຄຳຂອງພະເຈົ້າ, ພະຄຳແຫ່ງການໄຖ່ບາບຖືກປະກາດອອກໄປ, ຖືກສົ່ງຕໍ່ອອກໄປ, ຂ້າພະເຈົ້າເຊື່ອວ່າຈະມີການໃຫ້ອະໄພ, ຈະມີການຍົກໂທດຄວາມຜິດບາບເກີດຂຶ້ນ, ຈະມີການໄຖ່ບາບຂອງອົງພະເຢຊູຄຣິດເກີດຂຶ້ນ, ຈະບໍ່ມີໄພພິບັດ ແລະ ພະພິໂລດຂອງອົງພະຜູ້ເປັນເຈົ້າອີກຕໍ່ໄປ. ແລະ ພະເຈົ້າກຳລັງກ່າວວ່າ ນັ້ນແມ່ນໜ້າທີ່ຂອງຊາວເລວີ. ເຈົ້າຢາກເປັນລູກກົກຂອງພະຜູ້ເປັນເຈົ້າແທ້ໆບໍ່? ຖ້າພີ່ນ້ອງຢາກເປັນລູກກົກຂອງອົງພະຜູ້ເປັນເຈົ້າ, ຂ້າພະເຈົ້າຄິດວ່າທາງເລືອກບໍ່ແມ່ນຂອງພວກເຮົາ. ພວກເຮົາຖືກເອີ້ນໃຫ້ເປັນລູກຂອງອົງພະຜູ້ເປັນເຈົ້າແລ້ວ ແລະ ແນ່ນອນພວກເຮົາເຕັມໃຈ, ແມ່ນບໍ່? ສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ຂໍໃຫ້ພວກເຮົາເບິ່ງໜ້າທີ່ທີ່ໄດ້ຖືກມອບໝາຍຈາກອົງພະຜູ້ເປັນເຈົ້ານັ້ນ ແລະ ຂໍໃຫ້ພວກເຮົາຮັບຮູ້ສິ່ງທີ່ພວກເຮົາຕ້ອງເຮັດຕັ້ງແຕ່ນີ້ຕໍ່ໄປ. ຂ້າພະເຈົ້າແນ່ໃຈວ່າພີ່ນ້ອງໄດ້ເຮັດວຽກ ແລະ ຮັບໃຊ້ໃນຖານະຊາວເລວີຂອງອົງພະຜູ້ເປັນເຈົ້າ ແລະ ເປັນບຸດຫົວປີຂອງພະຜູ້ເປັນເຈົ້າມາແລ້ວຈົນເຖິງປັດຈຸບັນນີ້. ແລະ ຂ້າພະເຈົ້າອະທິຖານວ່າຂໍໃຫ້ພີ່ນ້ອງທີ່ຈະສືບຕໍ່ການງານຂອງພີ່ນ້ອງໃນການຮັບໃຊ້ໃນຄຣິສຕະຈັກ ເພື່ອອົງພະຜູ້ເປັນເຈົ້າຫຼາຍຍິ່ງຂຶ້ນ ແລະ ຜ່ານການຮັບໃຊ້ຂອງພີ່ນ້ອງ, ຜ່ານການທຸ່ມເທໃນການງານທີ່ພີ່ນ້ອງມີສ່ວນໃນຄຣິສຕະຈັກ, ຂໍໃຫ້ແຜນການຂອງອົງພະຜູ້ເປັນເຈົ້າສຳເລັດ ແລະ ຂໍໃຫ້ອານາຈັກຂອງອົງພະຜູ້ເປັນເຈົ້າໄດ້ຮັບການສະຖາປະນາໄວຂຶ້ນ, ໄວຂຶ້ນ. ຂ້າພະເຈົ້າຂໍອະທິຖານຂໍການອວຍພອນອັນມະຫັດສະຈັນຂອງອົງພະຜູ້ເປັນເຈົ້າເກີດຂຶ້ນກັບພີ່ນ້ອງທຸກໆຄົນ ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາແມນ.